ສະບາຍດີທຸກໆຄົນ, ມື້ນີ້ມາສອນໄວຍາກອນຕໍ່. ມື້ນີ້ພວກເຮົາຈະມາຮຽນໄວຍາກອນ 에서까지 ແປວ່າ ຕັ້ງແຕ່ ຫາ. 에서까지 ເຮົາໃຊ້ເຕີມທ້າຍຄຳນາມສະຖານທີ່ ເພື່ອຊີ້ບອກເຖິງຈຸດເລີ່ມຕົ້ນ ແລະ ຈຸດສິ້ນສຸດ. ມັນມີຄວາມໝາຍວ່າ ແຕ່ ຫາ. ເບິ່ງຕົວຢ່າງດັ່ງລຸ່ມນີ້. ຕົວຢ່າງຂໍ້ທີ 1 집 ແປວ່າ ເຮືອນ. 에서 ອັນນີ້ແມ່ນໄວຍາກອນ 에서까지. 에서 ນີ້ແມ່ນເຮົາໃຊ້ຕິດສະຖານທີ່ທີໜຶ່ງ, 까지 ນີ້ແມ່ນໃຊ້ຕິດສະຖານທີ່ທີສອງ, 집 ນີ້ແມ່ນເຮືອນ ເປັນສະຖານທີ່ທີໜຶ່ງ, ສະນັ້ນເອົາ 에 ມາແທນທາງຫຼັງ. ຕໍ່ໄປ 회사 ບໍລິສັດ. ອັນນີ້ເປັນສະຖານທີ່ທີສອງ, ສະນັ້ນເອົາ 까지 ນີ້ມາໃສ່ທາງຫຼັງຂອງບໍລິສັດ. 어떻게 ແປວ່າ ແນວໃດ. 가요 ແປວ່າ ໄປບໍ່. 가 ນີ້ຄຳສັບແມ່ນ 가다 ແປວ່າ ໄປ. ບໍ່ມີຕົວສະກົດ ໃຊ້ 요 ເປັນປະໂຫຍກຄຳຖາມ ໃຊ້ໝາຍຖາມ. 집에서 회사까지 어떻게 가요? ແປວ່າ ຕັ້ງແຕ່ເຮືອນຫາບໍລິສັດ ເຈົ້າໄປວຽກແນວໃດ? ຕົວຢ່າງຂໍ້ທີສອງ 저는 ແປວ່າ ຂ້ອຍ. 기숙사 ແປວ່າ ຫໍພັກ. ສະຖານທີ່ທີໜຶ່ງແມ່ນເອົາ 에서 ມາແທນທາງຫຼັງ. 학교 ໂຮງຮຽນ. ສະຖານທີ່ທີສອງແມ່ນເອົາ 까지 ມາແທນ. 걸어요 ຄຳສັບແມ່ນ 걷다 ຕັດ 다 ອອກ. ສະນັ້ນ ໂຕ 리을 ປ່ຽນລະກັນເນາະ, 요 ຈຶ່ງໄດ້ປ່ຽນໂຕ 디귿 ເປັນໂຕ 리을 ຈຶ່ງໄດ້ເປັນໂຕ 러. ມີຕົວສະກົດໃຊ້ 어요 ຈຶ່ງໄດ້ 어요 ທາງຫຼັງນີ້. 걷다 ນີ້ແປວ່າ ຍ່າງ. 저는 기숙사에서 학교까지 걸어요. ຂ້ອຍຍ່າງຕັ້ງແຕ່ຫໍພັກໄປຫາໂຮງຮຽນ. ຕົວຢ່າງຂໍ້ທີສາມ 비엔티안에서 비엔티안 ນີ້ແມ່ນວຽງຈັນ. ສະຖານທີ່ທີໜຶ່ງເອົາ 에서 ມາແທນ. 루앙프라방 ຫຼວງພະບາງ ຫຼວງພະບາງ. ສະຖານທີ່ທີສອງເອົາ 까지 ມາແທນ. ທຸກໆຄັ້ງທີ່ເຮົາໃຊ້ໄວຍາກອນໂຕນີ້ແມ່ນຕ້ອງໄດ້ຂຽນ 에서까지 ທຸກໆຄັ້ງເລີຍ. 얼마나 ກໍຄື ດົນປານໃດ. 걸려요 ໃຊ້ເວລາເທົ່າໃດ. 비엔티안에서 루앙프라방까지 얼마나 걸려요? ແປວ່າ ຕັ້ງແຕ່ນະຄອນຫຼວງວຽງຈັນຫາຫຼວງພະບາງໃຊ້ເວລາດົນປານໃດ? ຕົວຢ່າງຂໍ້ທີສີ່ 저는 ຂ້ອຍ 비엔티안에서 ນະຄອນຫຼວງວຽງຈັນ 루앙프라방 ຫຼວງພະບາງ 버스 ລົດເມ 타 ຄຳສັບແມ່ນ 타다 ຕັດ 다 ອອກ ໃຊ້ 요. 타 ນີ້ແປວ່າ ຂີ່. 저는 비엔티안에서 루앙프라방까지 버스를 타요. ຂ້ອຍຂີ່ລົດເມແຕ່ນະຄອນຫຼວງວຽງຈັນຫາຫຼວງພະບາງ. ຕົວຢ່າງຂໍ້ທີຫ້າ 우리는 ແປວ່າ ພວກເຮົາ. 집 ແປວ່າ ເຮືອນ. 에서 ໄວຍາກອນ 공장 ໂຮງງານ. 까지 ໄວຍາກອນ 자전거 ແປວ່າ ລົດຖີບ. 타요 타다 ຕັດ 다 ອອກ ຍັງ 타요. 타 ນີ້ແປວ່າ He. 우리는 집에서 공장까지 자전거를 타요. ແປວ່າ ພວກເຮົາຂີ່ລົດຖີບແຕ່ເຮືອນຫາໂຮງງານ. ຕົວຢ່າງຂໍ້ທີຫົກ 저는 ແປວ່າ ຂ້ອຍ 라오스 ປະເທດລາວ 에서 ໄວຍາກອນ 한국 ປະເທດເກົາຫຼີ. ໄວຍາກອນ 비행기 ແປວ່າ ຍົນ. 타요 ຂີ່. 저는 라오스에서 한국까지 비행기를 타요. ແປວ່າ ຂ້ອຍຂີ່ຍົນແຕ່ລາວຫາປະເທດເກົາຫຼີ. ຕົວຢ່າງໝົດພຽງເທົ່ານີ້. ຖ້າວ່າວິດີໂອນີ້ມີຜົນປະໂຫຍດຕໍ່ເຈົ້າ, ຢ່າລືມກົດຕິດຕາມເພື່ອເປັນກຳລັງໃຈສອນວິດີໂອຕໍ່ໄປ. ຂໍຂອບໃຈ.